ສຸກສະບາຍດີພໍ່ແມ່ພີ່ນ້ອງປ້ອງປາຍ ກຳມະກອນແບກຫາມສາມລໍ້ເນາະ ພະນັກງານ ທະຫານ ຕຳຫຼວດ ເບິດສູ່ຜູ້ສູ່ຄົນ. ມາພົບພໍ້ກັບບ່າວກີກະເສດຄົນລ້ຽງປາແລ້ວເນາະ. ມາມື້ນີ້ກໍຊິພາໄປເກືອລູກໆເນາະ ພາມາເບິ່ງບັນຍາກາດເນາະ. ແສງແດດອ່ອນໆ ຈັກໜ້ອຍຊິລົງໄປຮ່ອນແອວ ລົງໄປຕັດເຂົ້າ ຍັງໄດ້ສືບຕໍ່ຢູ່ເນາະ ຍັງບໍ່ທັນໄດ້ສຳເລັດຈັກເທື່ອເຂົ້າເຮົາ ເພາະວ່າຝົນຮຳ ຖ້າຝົນບໍ່ຮຳຄືຊິຫ້ອມໄປແລ້ວແຫຼະ. ໄປພີ່ນ້ອງ ໄດ້ຫົວອາຫານເຮົາລະ. ຊ່ວງນີ້ບໍ່ທັນໄດ້ປັ້ນກ້ອນເນາະ ຖ້າມັນແດດໆກ່ອນ ເຮົາບໍ່ທັນໄປເອົາຂີ້ງົວມາໄວ້. ຂີ້ງົວກໍຕ້ອງເປັນຂີ້ງົວແຫ້ງເດ້ພີ່ນ້ອງ ງົວປຽກກໍບໍ່ໄດ້ ມັນປັ້ນບໍ່ໄດ້. ມັນກໍກິນຢູ່ເນາະ ເພາະວ່າຫົວອາຫານປະເພດນີ້ບໍ່ທັນໄດ້ເອົາມາລອງຈັກເທື່ອ ກຳລັງເອົາມາທົດລອງ. ປາຊິວເຮົາກໍກິນຢູ່ເນາະ ຖືວ່າແຫບຢູ່. ຜັກອັນນີ້ເຮົາກໍແຜ່ໄວ້ດີພີ່ນ້ອງ ຜັກຈອກເຮົານີ້ງາມດີ ຂຽວກຸ້ມເລີຍ ເພາະແສງແດດບໍ່ໄດ້ຖືກຫຼາຍປານໃດ. ບໍ່ຄືຢູ່ໜອງປາດຸກ ໜອງປາດຸກຖືກແສງແດດຫຼາຍ. ສ່ວນຂາວໆແມ່ນປາປາກເນາະ ຫຼືວ່າປາຕະພຽນ. ມີຫຼາຍບໍ່ ບໍ່ນ້ອຍໂຕນີ້ແຫຼະ ຄືບໍ່ທຳມະຊາດແຮງ ເພາະມີຜັກນາອ່າງຫຍ້າ. ມີຫອຍກະຕ່າຍແດ່ພີ່ນ້ອງ ເອົາມາຖິ້ມປາແທນ. ພໍໄດ້ອາໄສວ່າຝົນຕົກປີໜ້າ ພໍໄດ້ມັນແຜ່ຂະຫຍາຍແຖວຂ້າງໜ້າ. ພໍໄດ້ກິນ ແຊບເດ້ພີ່ນ້ອງ ຫອຍກະຕ່າຍ. ແຊບກວ່າຫອຍເຊີຣີ. ຫອຍເຊີຣີກັບສີທອງກໍແຊບຄືກັນ. ບາງເທື່ອນີ້ສ່ວນຫຼາຍເຫັນແຕ່ເຂົານິຍົມກິນເຊີຣີສີທອງ. ສ່ວນນີ້ແມ່ນບໍ່ປາດຸກເຮົາ. ແຕກສວດໆເນາະ ໃຫຍ່ເດ້ປາດຸກເຮົາເນາະ ຖືວ່າເປັນການທົດລອງທີ່ວ່າປະສົບຜົນສຳເລັດອີກຢ່າງໜຶ່ງເນາະ ສຳລັບປາດຸກເຮົານະ ຖືວ່າຕອບໂຈດເນາະ. ມີລອງລ້ຽງປົນກັບປາໝໍແດ່ ປາໝໍກໍຖືວ່າໃຫຍ່ນຳກັນໄດ້ເນາະກັບປາດຸກ. ຖືວ່າມັນກະກິນອາຫານແພ້ປາດຸກຢູ່ ປາໝໍນີ້. ຕາມຄວາມເຂົ້າໃຈຂ້າພະເຈົ້ານີ້ ສີດຽວກັບປາດຸກນີ້ມັນບໍ່ຄ່ອຍກິນເນາະ ບໍ່ຄ່ອຍກິນໝູ່. ຄັນວ່າເປັນສີຂາວສີຫຍັງນັ້ນແລ້ວໂລດ ແມ່ນໄລ່ກິນຈະໄດ້ແຫຼະປາດຸກ. ມັນຄືຊິເລິກໆແດ່ເນາະ ບໍ່ຄືມື້ວານນີ້ ມື້ວານນີ້ມັນຍັງຢາກເປັນອາຍໆຢູ່ ບໍ່ຄ່ອຍຂຶ້ນມາກິນປານໃດ. ກິນເກັ່ງນີ້ປາດຸກ. ມີເທົ່າໃດກິນໃຫ້ເບິດ. ຖ້າວ່າລ້ຽງເປັນທຸລະກິດນີ້ຄືຊິໄດ້ຢູ່ພີ່ນ້ອງ ປາດຸກ ແຕ່ຕ້ອງມີບໍ່ໃຫຍ່ໆແດ່ເນາະ ພໍໄດ້ຮອງຮັບຈຳນວນຫຼາຍ. ຢູ່ເຂດນີ້ກະປະມານວ່າ 40 ຫຼືວ່າ 50 ນີ້ແຫຼະ ປະມານນີ້ແຫຼະ ສະເລ່ຍຄ່າວໆລາຄາມັນ ສຳລັບເຂດເຮົາ ແຕ່ເຂດອື່ນບໍ່ຮູ້ວ່າລາຄາເທົ່າໃດເນາະ. ຜູ້ໃດຮູ້ໆກໍຝາກຄອມເມັນມາເດີພີ່ນ້ອງເດີ ແລກປ່ຽນການຕະຫຼາດເນາະ. ໄປບໍ່ປານິນປາປາເຮົາ. ສຳລັບຊ່ວງນີ້ເພິ່ນຢາກຫຼີໃນຜັກຕົບຫຼາຍເນາະ ເພາະວ່າມັນແດດແຮງຫຼາຍຊ່ວງນີ້ ໃຜແຕ່ວ່າມີຜັກຕົບໃຫ້ເພິ່ນຫຼີເນາະ. ເຫັນຢູ່ບໍ່ພີ່ນ້ອງ ຫົວສອງໆຢູ່ ຕຽມນະ. ນ້ຳເຮົາໃສດີສ່ວນ. ຢູ່ນີ້ກໍຫຼາຍເຕີບເດ້ພີ່ນ້ອງ ສະເລ່ຍເຮົາເອົາມາລົງນີ້ກໍ ຕົວປາໃໝ່ກໍ 2 ໂລເນາະ ສະເລ່ຍເຖິງປາເກົ່ານີ້ປະມານໄດ້ຢູ່ 6 ໂລ. ປາເກົ່າກໍປ່ອຍຫຼາຍ ຕື່ມກັບປານິນແຜ່ອອກລູກແດ່ ແຕ່ປານິນແຜ່ນີ້ບໍ່ຄ່ອຍໃຫຍ່ ແຕ່ເອົາມາລ້ຽງລອງໄວ້ເນາະ ເພາະວ່າພໍໄດ້ໄປຂະຫຍາຍອອກໄປສູ່ຮ່ອງຄອງນາເຮົາເນາະ. ປີນີ້ກໍເອົາລູກມັນໄປປ່ອຍຢູ່ຕາມບໍ່ທຳມະຊາດກໍຫຼາຍເຕີບເນາະ ເພາະວ່າຢາກໃຫ້ມັນໄປແຜ່ຂະຫຍາຍແທນ ພໍໄດ້ມີອາຫານການກິນ. ວ່າຖ້າປະມັນໄປຕາມຄອງບໍ່ທຳມະຊາດນີ້ ມັນກໍໜ້າຊິໃຫຍ່ຢູ່ເນາະ ເພາະວ່າສານອາຫານມັນກໍຫຼາຍ. ເຫັນຢູ່ບໍ່ພີ່ນ້ອງ ມັນກໍຢາກເຫຼືອມໆຈັກໜ້ອຍເນາະ. ປາຄໍ່ຄືຊິບືນມາໃສ່ຢູ່ເນາະ ຕາມເບິ່ງເຫັນຂຸ້ນໆ ຄືຊິຫຼາຍໆ ຄືປາຄໍ່ ຫຼືວ່າປາຊ່ອນເນາະ. ມັນຍັງເປັນສີອາຍຢູ່ພີ່ນ້ອງ. ຢ່າໄປເກືອເບື້ອງນັ້ນອີກເນາະ. ສຳລັບຕົ້ນກ້ວຍເຮົານີ້ກໍພວມຟືນແຕ່ບວມ ເພາະຝົນຕົກຊ່ວງໜຶ່ງ ມັນຢາກເປັນບວມໆຈັກໜ່ອຍ ໃບຢາກເຫຼືອງ. ສຳລັບມື້ນີ້ກໍແດດແຈ່ມໃສດີເນາະ ແຕ່ສຳຄັນຢາກຍາມແລງໆພຸ້ນເດີ ເພິ່ນຢາກຕົກມາ. ເອົາຫົວອາຫານໜ້ອຍເກືອສະລໍໄປເນາະ ບໍ່ທັນໄດ້ມີເວລາໄດ້ປັ້ນຫົວອາຫານປັ້ນກ້ອນເຮົາ. ມີເວລາຊິຖ່າຍສູດປັ້ນຫົວອາຫານປັ້ນກ້ອນໃຫ້ພີ່ນ້ອງເບິ່ງເລີຍ. ອາຫານລົດຕົ້ນທຶນເນາະ. ກຳລັງໄດ້ເກືອມື້ທີສອງເນາະ ຫຼັງຈາກທີ່ວ່າມັນຂາດແຄນອາຫານໄປເປັນເວລາ 2 ເດືອນ. ມັນກໍມາກິນຢູ່ພີ່ນ້ອງ ແຕ່ວ່າມັນບໍ່ທັນປານໃດເນາະ ບໍ່ທັນລຶ້ງ ມັນຍັງຢາກເປັນຢ້ານໆຄົນຢູ່. ດຽວຖ້າເບິ່ງອີກຄລິບຕໍ່ໄປເນາະ ດຽວຊິອັບເດດໃຫ້ເບິ່ງເລື້ອຍໆເນາະ. ບັດມັນລຶ້ງມັນຊິກິນເປັນຕາສະອອນປານໃດເນາະ. ສຳລັບປານິນມັນກໍເອົາມາລົງ 2 ໂລເນາະ ທົດລອງເບິ່ງວ່າມັນຊິຕອບໂຈດຢູ່ບໍ່. ສຳລັບປານິນແພເຮົາບໍ່ໄດ້ເອົາມາລົງເນາະປີນີ້ ເພາະວ່າເອົາມາລົງແຕ່ປີກ່ອນໆ ມັນກະເຫຼືອຫຼາຍ ມັນຫຼອດຫຼາຍ ເຕື່ມກັບມັນອອກລູກແດ່. ແລ້ວຖ້າໂຄງການສາມເຮົາສຳເລັດ ເຮົາຈັ່ງຊິຫາແນວພັນໃໝ່ມາລ້ຽງອີກເນາະ ແຕ່ກໍຍັງຕັດສິນໃຈບໍ່ທັນໄດ້ ດຽວຖ້າໂຄງການສຳເລັດກ່ອນ. ໄປພີ່ນ້ອງ ລົງຕັດເຂົ້າຕັດນ້ຳເຮົາບັດນີ້ ແດດກໍເລີ່ມແຍງຕາແລ້ວ ມີແສງແດດອ່ອນໆມາແລ້ວ. ແນວນີ້ຄູ່ມື້ເນາະພີ່ນ້ອງເນາະ ຍາມເຊົ້ານີ້ແດດແທ້ແດດວ່າ ຍັງບໍ່ຫຼາຍ ໃຫ້ປາດຸກຊະ. ຮອດບ່າຍ 3 ມາໄດ້ຝົນອາມາ ຍາມເຊົ້ານີ້ແດດເອົາແທ້ວ່າ ແດດຄືຊິບໍ່ມີຝົນ. ເນາະ ເພິ່ນມ່ວນແລ້ວບັດນີ້ ຄືວານນີ້ເພິ່ນຍັງຢາກຢ້ານໆຢູ່. ມີບາງໂຕກໍຄືຊິກິນອາຫານບໍ່ທັນໝູ່ເນາະ ມີໂຕນ້ອຍໆຢູ່. ສຳລັບຄລິບນີ້ກໍຊິຂໍຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍຂອບໃຈທີ່ຮັບຊົມຈົນຈົບເດີພີ່ນ້ອງເດີ. ສຳລັບຜູ້ໃດທີ່ຮັບຊົມມາຈົນຈົບກໍຂໍໃຫ້ສຸຂະພາບແຂງແຮງເນາະ ປາສະຈາກໂລກໄພ. ບາຍບາຍພີ່ນ້ອງ ແລ້ວພົບພໍ້ກັນຄລິບຕໍ່ໄປ.